ຖືວ່າເປັນສັນຍານອັນດີສຳລັບ ສປປ ລາວເນາະ, ເພາະວ່າປົກກະຕິລາວເຮົາຈະຂາດດຸນການຄ້າລະຫວ່າງປະເທດຕະຫຼອດເນາະ, ແຕ່ວ່າພາຍໃນປີ 2025 2 ເດືອນຕົ້ນປີເນາະ ກໍຄືລາວເຮົາມີກຳໄລ ຫຼືວ່າເກີນດຸນຈາກການຄ້າລະຫວ່າງປະເທດເນາະ. ດຽວເຮົາຈະພາທ່ານຜູ້ຊົມມາເບິ່ງມູນຄ່າການຄ້າຕ່າງປະເທດເນາະ ຂອງ ສປປ ລາວ ໃນໄລຍະ 2 ເດືອນຕົ້ນປີ 2025 ເຊິ່ງຂໍ້ມູນເຮົາໄດ້ມາຈາກໜັງສືພິມລາວພັດທະນາເນາະ, ກໍຄືມູນຄ່າລວມເນາະ ຢູ່ທີ່ 2,896 ລ້ານໂດລາສະຫະລັດເນາະ ສຳລັບມູນຄ່າລວມໃນມູນຄ່າການຄ້າຂອງ ສປປ ລາວ. ແລະ ບັດນີ້ເຮົາມາເບິ່ງມູນຄ່າຂອງການສົ່ງອອກຂອງ ສປປ ລາວ ໃນໄລຍະ 2 ເດືອນທີ່ຜ່ານມາ ກໍຄື 1,575 ລ້ານໂດລາສະຫະລັດ. ອັນນີ້ກໍຄືມູນຄ່າຂອງການສົ່ງອອກທັງໝົດລວມກັນໃນ 2 ເດືອນຕົ້ນປີ 2025 ກໍຄືເດືອນ 1 ແລະ ເດືອນ 2 ທີ່ຜ່ານມາ. ແລະ ບັດນີ້ມາເບິ່ງໃນສ່ວນຂອງການນຳເຂົ້າເນາະ, ປົກກະຕິ ສປປ ລາວເຮົາກໍຄືນຳເຂົ້າສິນຄ້າຕ່າງໆ ທັງອຸປະໂພກບໍລິໂພກ ແລະກະເຄື່ອງໃຊ້ຕ່າງໆ ຈາກຕ່າງປະເທດເປັນຫຼັກຢູ່ແລ້ວ, ເພາະວ່າການຜະລິດພາຍໃນຖືວ່າໜ້ອຍ. ແຕ່ວ່າມູນຄ່າການນຳເຂົ້າພາຍໃນ 2 ເດືອນຕົ້ນປີ 2025 ກັບໜ້ອຍລົງເນາະ ຢູ່ທີ່ 1,321 ລ້ານໂດລາສະຫະລັດເທົ່ານັ້ນເນາະ, ຖືວ່າ ສປປ ລາວນີ້ເກີນດຸນເນາະ, ເຊິ່ງວ່າເປັນໄປໄດ້ຍາກສົມຄວນຢູ່ສຳລັບ ສປປ ລາວເຮົາທີ່ຈະເກີນດຸນເນາະ. ແຕ່ວ່າພາຍໃນໄລຍະເວລາ 2 ເດືອນ ລາວເຮົາເກີນດຸນຢູ່ທີ່ 254 ລ້ານໂດລາສະຫະລັດ, 254 ລ້ານໂດລາສະຫະລັດ. ອັນນີ້ກໍຄືການເກີນດຸນມາໃນໄລຍະ 2 ເດືອນທີ່ຜ່ານມາ. ແລະ ບັດນີ້ເຮົາມາສ່ອງເບິ່ງສິນຄ້າທີ່ວ່າລາວເຮົາສົ່ງອອກ ແລະ ກໍປະເທດທີ່ລາວເຮົາສົ່ງອອກໄປຫຼາຍທີ່ສຸດເນາະ, ເຊິ່ງວ່າສິນຄ້າທີ່ວ່າລາວເຮົາສົ່ງອອກກໍຍັງເປັນສິນຄ້າເດີມໆເນາະ, ບໍ່ໄດ້ປ່ຽນແປງ, ບໍ່ໄດ້ມີສິນຄ້າທີ່ເປັນສິນຄ້າໃໝ່ທີ່ເພີ່ມຂຶ້ນເນາະ, ແລະ ປະເທດທີ່ວ່າລາວສົ່ງອອກໄປກໍຍັງເປັນປະເທດເດີມໆ, ຍັງບໍ່ໄດ້ມີຕະຫຼາດໃໝ່ເນາະ. ບັດນີ້ມາເບິ່ງສິນຄ້າທີ່ລາວມີການສົ່ງອອກຫຼາຍທີ່ສຸດແນ່ນອນເນາະ, ປະເພດເຄື່ອງໃຊ້ ອຸປະກອນເຄື່ອງໃຊ້ໄຟຟ້າຕ່າງໆ ທີ່ມາປະກອບໃນລາວ ແລ້ວກໍສົ່ງໄປຂາຍຍັງຕ່າງປະເທດ. ແລະ ຕໍ່ມາກໍຄືຂຶ້ນຊື່ເນາະ, ກໍຄືຄຳປະສົມເນາະ ແລ້ວກໍຄຳແທ່ງ, ຄືຄຳປະສົມກັບຄຳບໍ່ທັນແຍກຫັ້ນແຫຼະ, ແລ້ວກໍຄຳແທ່ງກໍຄືຄຳບໍລິສຸດເນາະ ທີ່ວ່າຜະລິດພາຍໃນລາວເນາະ, ເພາະວ່າໂຄງການຕ່າງໆ ທີ່ວ່າເຂົ້າມາສຳປະທານໃນບ້ານເຮົາ ກໍແນ່ນອນແຫຼະເນາະ, ສ່ວນໃຫຍ່ເຂົາເຈົ້າກໍມຸ່ງໄປໃສ່ແຮ່ຄຳເນາະ ຫຼືວ່າແຮ່ທາດທີ່ເປັນທອງຄຳເນາະ, ກໍເລີຍວ່າລາວເຮົາມີການສົ່ງອອກທອງຄຳຄ່ອນຂ້າງທີ່ຈະຫຼາຍ. ແລະ ຕໍ່ມາທີ່ເປັນສິນຄ້າກະເສດທີ່ເປັນຂອງລາວແທ້ກໍຄືມັນຕົ້ນ ຫຼືວ່າມັນສຳປະຫຼັງເນາະ, ອັນນີ້ຖືວ່າປີນີ້ລາຄາຄ່ອນຂ້າງທີ່ຈະຕົກຫຼາຍເນາະ, ຄືປີກາຍນີ້ເນາະ ຄົນເຫັນວ່າມັນມີກຳໄລເນາະ, ຜູ້ໃດກໍຫຼັ່ງມາປູກມັນຕົ້ນ, ແຕ່ພໍມາຮອດປີນີ້ ລາຄາມັນຕົ້ນຕົກຫຼາຍເນາະ, ກໍຕົກລົງກາຍເຄິ່ງ, ສະນັ້ນຈຶ່ງເຮັດໃຫ້ຫຼາຍຄົນຂາດທຶນ ຈົນແທບຈະບໍ່ຢາກເຮັດໃນປີນີ້ເນາະ, ກໍຄືມັນຂາຍບໍ່ໄດ້ ມັນຂາດທຶນ. ແລະ ຕໍ່ມາກໍຄືເກືອກາລີເນາະ, ອັນນີ້ເຮົາເອງກໍບໍ່ຮູ້ຄືກັນ ຊື່ພາສາອັງກິດວ່າເປັນແນວໃດ, ເຮົາເອງກໍຮູ້ແຕ່ວ່າເກືອກາລີ ເພາະວ່າພາສາລາວເຮົານີ້ມັນບໍ່ຢາກຄືກັບປະເທດອື່ນປານໃດເນາະ, ເກືອກາລີ ອັນນີ້ເຮົາບໍ່ແນ່ໃຈວ່າພາສາອັງກິດວ່າຈັ່ງໃດເນາະ, ກໍມີການສົ່ງອອກຫຼາຍ. ແລ້ວກໍຕໍ່ມາກໍຄືເຈ້ຍ ຫຼືວ່າເຄື່ອງເຈ້ຍເນາະ, ເຄື່ອງເຈ້ຍ ພວກເຍື່ອໄມ້ໄຜ່ ຫຼືວ່າເຈ້ຍທີ່ວ່າຜະລິດດ້ວຍພວກໄມ້ຕົ້ນຢູຄາລິບຕັດອີ່ຫຍັງຕ່າງໆຫັ້ນເນາະ, ອັນນີ້ກໍຄືເຮົາສົ່ງອອກຫຼາຍ. ແລະ ຕໍ່ມາກໍຄືຢາງພາລາເນາະ, ຢາງພາລານີ້ສ່ວນຫຼາຍທາງພາກເໜືອຂອງລາວຈະເຮັດຫຼາຍເນາະ, ສົ່ງອອກໄປຍັງປະເທດຈີນຊະສ່ວນໃຫຍ່. ຄັນວ່າຢູ່ທາງພາກກາງຄ່ອນໆໄປທາງໃຕ້ເນາະ ກໍມີຢູ່ ແຕ່ວ່າສ່ວນໜ້ອຍ, ສ່ວນໃຫຍ່ກໍຈະຂາຍໄປທາງຫວຽດນາມ ແລ້ວກໍຂາຍໄປທາງໄທ, ແຕ່ສ່ວນໃຫຍ່ຈະໄປທາງຫວຽດນາມ ສຳລັບເຂດພາກກາງລົງໄປຫາພາກໃຕ້. ແຕ່ວ່າພາກໃຕ້ບໍ່ຄ່ອຍມີຢາງພາລາປານໃດເນາະ, ສ່ວນໃຫຍ່ຈະຈຸ້ມກັນຢູ່ທີ່ເຂດພາກເໜືອ ແລ້ວກໍຈີນເປັນຜູ້ຮັບຊື້ຊະສ່ວນໃຫຍ່. ແລະ ຕໍ່ມາກໍຄືແຮ່ທອງເນາະ, ອັນນີ້ກໍຈະເປັນທອງແດງສຳລັບມີການສົ່ງອອກໄປຍັງຕ່າງປະເທດ, ຕົວຢ່າງຄືໃນເຂດພູເບ້ຍ ຢູ່ອັນພູຄຳເນາະ, ເຂົາກໍຈະຂຸດເປັນທອງແດງແບບນີ້ ເຂົາກໍສົ່ງໄປຍັງຕ່າງປະເທດເນາະ, ອັນນີ້ເປັນແຮ່ທອງແດງ. ແລະ ຕໍ່ມາກໍຄືແປ້ງມັນຕົ້ນເນາະ, ໃນ ສປປ ລາວເຮົາເອງກໍມີໂຮງງານມັນຕົ້ນຫຼາຍແຫ່ງ, ເພາະວ່າມັນຕົ້ນໃນສ່ວນໜຶ່ງກໍຂາຍດິບໄປຍັງຕ່າງປະເທດ ແລະ ສ່ວນໜຶ່ງກໍຄືມີການແປຮູບເປັນແປ້ງມັນຕົ້ນ ແລ້ວກໍສົ່ງອອກໄປຍັງຕ່າງປະເທດ, ສ່ວນໃຫຍ່ຈະສົ່ງໄປຍັງປະເທດຈີນ. ແລະ ຕໍ່ມາກໍຄືເຍື່ອໄມ້ເນາະ, ເຍື່ອໄມ້ ແລ້ວກໍເສດເຈ້ຍ. ເຍື່ອໄມ້ກໍຄືພວກເຍື່ອໄມ້ໄຜ່ຕ່າງໆ ທີ່ວ່າສົ່ງໄປຍັງປະເທດຍີ່ປຸ່ນ ທີ່ພົບຫຼາຍທີ່ສຸດກໍຄືພວກໄມ້ໄຜ່ເປັນລັກສະນະອັດບົດເນາະ, ເພາະວ່າເຂົາເຈົ້າຈະໄປຂຶ້ນຮູບເປັນຈອກ ເປັນຖ້ວຍ ເປັນຊາມຫຍັງກໍແລ້ວແຕ່ຢູ່ໃນປະເທດຍີ່ປຸ່ນ, ເພາະວ່າອັນນີ້ກໍເປັນການອະນຸລັກທຳມະຊາດເນາະ. ຄືໃນຕ່າງປະເທດນີ້ ເຂົາເຈົ້າກໍຈະໃຊ້ພັດສະດຸໃນການໃສ່ອາຫານຫຍັງຕ່າງໆ ທີ່ຜະລິດມາຈາກພວກເຍື່ອໄມ້ເນາະ, ຕົວຢ່າງກໍຄືໄມ້ໄຜ່ ທີ່ບ້ານເຮົາສົ່ງອອກໄປຍັງປະເທດຍີ່ປຸ່ນຫຼາຍ ແລະ ກະເສດເຈ້ຍຕ່າງໆ. ແລະ ຕໍ່ມາກໍຄືເຄື່ອງນຸ່ງຫົ່ມ, ອັນນີ້ຫຼາຍເນາະ, ຢູ່ບ້ານເຮົາສ່ວນໃຫຍ່ຈະເປັນໂຮງງານຕ່າງປະເທດທີ່ວ່າເຂົ້າມາຕັ້ງໂຮງງານໃນບ້ານເຮົາ ແລ້ວກໍມີການຕັດຫຍິບໃນຮູບແບບຂອງຕ່າງປະເທດທີ່ວ່າເຂົາຕ້ອງການ ແລ້ວກໍສົ່ງໄປຍັງຕ່າງປະເທດເນາະ. ອັນນີ້ກໍຄືສິນຄ້າທັງໝົດທີ່ວ່າລາວສົ່ງອອກໄປເນາະ, ແຕ່ວ່າອາດຈະເປັນຂອງຕ່າງປະເທດທີ່ເຂົ້າມາລົງທຶນ, ອາດຈະບໍ່ໄດ້ແມ່ນຂອງລາວ 100%. ແລະ ບັດນີ້ເຮົາມາເບິ່ງສິນຄ້າທີ່ລາວສົ່ງໄປເນາະ, ມີປະເທດໃດແດ່ທີ່ວ່າຮັບຊື້ສິນຄ້າຈາກລາວ. ເຮົາຈະເອົາແຕ່ຫ້າລຳດັບເນາະ. ອັນດັບທີໜຶ່ງກໍຄືປະເທດໄທເນາະ, ປະເທດໄທເປັນປະເທດທີ່ບ້ານໃກ້ເຮືອນຄຽງເຮົາ, ການຂົນສົ່ງກໍງ່າຍເນາະ, ກໍຄື ຮັບຊື້ສິນຄ້າຈາກລາວຫຼາຍ ໂດຍສະເພາະສິນຄ້າກະເສດຈາກລາວ ແລະ ຕໍ່ມາກໍຄື ສປ ຈີນ ອັນນີ້ກໍນັບວັນເພີ່ມຂຶ້ນ ເພາະວ່າເຮົາມີລົດໄຟລາວຈີນ ເດີນທາງສະດວກສະບາຍ ແລະກະພວກສິນຄ້າກະເສດກໍຈະຂົນຜ່ານຕູ້ລົດໄຟເນາະ ທີ່ວ່າມີຕູ້ທຳຄວາມເຢັນ ໂຕນີ້ກໍຈະໄດ້ຄວາມສົດ ແລ້ວກໍຂົນສົ່ງໄວ ແລ້ວກໍປະຢັດໃນການຂົນສົ່ງພ້ອມເນາະ ອັນນີ້ກໍຄືປະເທດຈີນ ແລະ ຕໍ່ມາກໍຄືປະເທດຫວຽດນາມເນາະ ທີ່ວ່າລາວເຮົາສົ່ງອອກໄປຫຼາຍ ສ່ວນໃຫຍ່ຈະຢູ່ທາງພາກໃຕ້ ຫຼືວ່າປະເທດທີ່ ຂໍອະໄພ ຫຼືວ່າແຂວງທີ່ມີຊາຍແດນຕິດກັບຫວຽດນາມເນາະ ສ່ວນໃຫຍ່ສິນຄ້າກໍຈະຖືກສົ່ງໄປຍັງປະເທດຫວຽດນາມຫຼາຍກວ່າ ບໍ່ວ່າຈະເປັນພວກສາລີ ມັນຕົ້ນ ຫຍັງຕ່າງໆເນາະ ລວມທັງແຮ່ທາດຕ່າງໆ ກໍຈະສົ່ງໄປທາງຫວຽດນາມເນາະ ແລະ ຕໍ່ມາກໍຄືອອສເຕຣເລຍເນາະ ທີ່ວ່າມີການສົ່ງອອກໄປຍັງປະເທດອອສເຕຣເລຍເນາະ ສິນຄ້າລາວ ແລະ ຕໍ່ມາກໍຄືອາເມລິກາເນາະ ອາເມລິກາກໍສ່ວນໜຶ່ງທີ່ວ່າເຮົາສົ່ງອອກໄປ ແຕ່ວ່າສ່ວນໜ້ອຍ ສຳລັບອອສເຕຣເລຍສ່ວນໃຫຍ່ຈະເປັນເສື້ອຜ້າ ເທົ່າທີ່ຮູ້ມາ ແລະ ຕໍ່ມາກໍຄືອາເມລິກາເນາະ ອັນນີ້ເຮົາເອງກໍບໍ່ແນ່ໃຈວ່າສິນຄ້າທີ່ເອົາໄປອາເມລິການີ້ເປັນພວກໃດ ໜ້າຈະເປັນພວກແຮ່ທາດຕ່າງໆເນາະ ອັນນີ້ກໍຄືສິນຄ້າທີ່ລາວສົ່ງອອກເນາະ ກໍມີເທົ່ານີ້ເນາະ ແລະ ຕໍ່ມາເຮົາມາເບິ່ງສິນຄ້າທີ່ລາວນຳເຂົ້າ ທີ່ຈິງມັນມີຫຼາຍ ແຕ່ວ່າເພິ່ນກະຈະເອົາແຕ່ໝວດໝູ່ໃຫຍ່ໆມາເນາະ ເຊິ່ງວ່າສິນຄ້າທົ່ວໄປອາດຈະບໍ່ໄດ້ເອົາມາ. ບັດນີ້ເຮົາມາເບິ່ງສິນຄ້າທີ່ລາວເຮົານຳເຂົ້າເນາະ ເປັນສິນຄ້າຈຳເປັນທີ່ລາວເຮົາເອງຜະລິດບໍ່ໄດ້. ໂຕທີໜຶ່ງກໍຄືນ້ຳມັນກາຊວນເນາະ ນ້ຳມັນກາຊວນ ຫຼືວ່ານ້ຳມັນດີເຊວເນາະ ເຊິ່ງວ່າເຮົານຳເຂົ້າຈາກຕ່າງປະເທດ ແຕ່ແປກ ແຕ່ລະເທື່ອເຮົາບໍ່ຄ່ອຍເຫັນເນາະ ກໍຄືບໍ່ຄ່ອຍເຫັນການນຳເຂົ້ານ້ຳມັນແອັດຊັງ ຫຼືວ່າເບນຊິນເນາະ ຫຼືວ່າແກັສໂຊລີນເນາະ ບໍ່ຄ່ອຍເຫັນ. ສ່ວນໃຫຍ່ກໍຈະມີການນຳເຂົ້ານ້ຳມັນກາຊວນເທົ່ານັ້ນເນາະ ນ້ຳມັນດີເຊວ ແລ້ວກໍພາຫະນະທາງບົກ ກໍຄືພວກລົດໃຫຍ່ຕ່າງໆ ທີ່ນຳເຂົ້າຈາກຕ່າງປະເທດ ເພາະວ່າບ້ານເຮົາບໍ່ມີໂຮງງານປະກອບລົດ ສະນັ້ນພວກລົດໃຫຍ່ຕ່າງໆ ກໍນຳເຂົ້າຈາກຕ່າງປະເທດ 100% ແລ້ວກໍນຳເຂົ້າທັງຄັນເນາະ ແລະ ຕໍ່ມາກໍຈະເປັນອຸປະກອນກົນຈັກຕ່າງໆເນາະ ອັນນີ້ຖືວ່າບ້ານເຮົານີ້ນຳເຂົ້າ 100% ຢູ່ແລ້ວ ເພາະວ່າບ້ານເຮົາມັນບໍ່ມີເນາະ ອຸປະກອນເຄື່ອງຈັກຕ່າງໆ ໃນການຜະລິດຕ່າງໆ ແມ່ນນຳເຂົ້າຈາກຕ່າງປະເທດ 100% ແລະ ຕໍ່ມາກໍຄືຜະລິດຕະພັນທີ່ເປັນເຄມີເນາະ ເຄມີພັນຕ່າງໆ ສ່ວນໃຫຍ່ເນາະ ນຳເຂົ້າຈາກຕ່າງປະເທດ ບໍ່ວ່າຈະເປັນເຄມີທີ່ຮັບໃຊ້ໃນນິຄົມອຸດສາຫະກຳ ເຄມີທີ່ໃຊ້ໃນຂົງເຂດການຂຸດຄົ້ນບໍ່ແຮ່ຫຍັງຕ່າງໆ ຫຼືວ່າເຄມີພັນທີ່ໃຊ້ໃນຊີວິດປະຈຳວັນ ຫຼືວ່າໃນພື້ນທີ່ຂອງການກະເສດ ສ່ວນໃຫຍ່ນຳເຂົ້າຈາກຕ່າງປະເທດທັງນັ້ນເນາະ ແລະ ຕໍ່ມາກໍຄືຝຸ່ນເນາະ ຫຼືວ່າປຸ໋ຍນີ້ແຫຼະ ທີ່ວ່ານຳເຂົ້າຈາກຕ່າງປະເທດ ຄືລາວເຮົາກໍມີໂຮງງານປຸ໋ຍຢູ່ ແຕ່ວ່າມັນບໍ່ຄ່ອຍດີປານໃດ ກໍຄືນຳເຂົ້າຈາກຕ່າງປະເທດເປັນຫຼັກຢູ່ແລ້ວ ພວກຝຸ່ນຄອກກໍຍັງນຳເຂົ້າຈາກຕ່າງປະເທດເນາະ ພວກປຸ໋ຍຊີວະພາບຫຍັງຕ່າງໆ ກໍນຳເຂົ້າຈາກຕ່າງປະເທດ ປຸ໋ຍເຄມີຍິ່ງຕ້ອງນຳເຂົ້າຈາກຕ່າງປະເທດເນາະ ແລະ ຕໍ່ມາກໍຄືເຄື່ອງໃຊ້ໄຟຟ້າ ແລະ ກໍອຸປະກອນໄຟຟ້າເນາະ ອັນນີ້ນຳເຂົ້າຈາກຕ່າງປະເທດເກືອບ 100% ມັນກໍມີບາງໂຮງງານທີ່ວ່າຢູ່ໃນລາວເນາະ ຕອນນີ້ຈີນເຂົາເຈົ້າກໍເຂົ້າມາຕັ້ງຫຼາຍ ສຳລັບໂຮງງານປະກອບອຸປະກອນເຄື່ອງໃຊ້ໄຟຟ້າ ອຸປະກອນຊ່າງຫຍັງຕ່າງໆ ຢູ່ໃນລາວເຮົາກໍເລີ່ມມີຫຼາຍຂຶ້ນ ແລະ ຕໍ່ມາກໍຄືເຫຼັກ ແລະ ກໍເຄື່ອງທີ່ເຮັດດ້ວຍເຫຼັກເນາະ ອັນນີ້ກໍຄືນຳເຂົ້າຈາກຕ່າງປະເທດ ບໍ່ວ່າຈະເປັນເຫຼັກເສັ້ນ ເຫຼັກມ້ວນ ເຫຼັກກໍຫຍັງຕ່າງໆ ສ່ວນໃຫຍ່ນຳເຂົ້າຈາກຕ່າງປະເທດ ເຖິງແມ່ນວ່າຈະມີການແປຮູບຢູ່ໃນ ສປປ ລາວ ແຕ່ວ່າເນາະ ວັດສະດຸອຸປະກອນຫຍັງຕ່າງໆ ສ່ວນໃຫຍ່ນຳເຂົ້າຈາກຕ່າງປະເທດ ບໍ່ວ່າຈະເປັນເຫຼັກທີ່ເປັນແບບວ່າ ເຫຼັກທີ່ເປັນວັດຖຸດິບ ແລະກະເຫຼັກທີ່ເປັນຜະລິດຕະພັນມາແລ້ວເນາະ ເຫຼັກສຳເລັດຮູບມາແລ້ວກໍມີຄືກັນເນາະ ແລະ ຕໍ່ມາກໍຄືເຫຼັກກ້າເນາະ ອັນນີ້ເຮົາເອງກໍບໍ່ຮູ້ຄືກັນວ່າຮັບໃຊ້ໃນຂົງເຂດວຽກງານໂຕໃດເນາະ ສຳລັບເຫຼັກກ້ານຳເຂົ້າຈາກຕ່າງປະເທດ ແລະ ຕໍ່ມາກໍຄືນ້ຳຕານເນາະ ນຳເຂົ້າຈາກຕ່າງປະເທດ ທີ່ຈິງນະ ຢູ່ໃນລາວກໍມີໂຮງງານທີ່ຜະລິດນ້ຳຕານຫຼາຍເນາະ ບໍ່ວ່າຈະຢູ່ທາງພາກກາງຕອນໃຕ້ ທາງແຂວງສະຫວັນນະເຂດກໍມີໂຮງງານເນາະ ມີຫຼາຍບ່ອນໂຮງງານນ້ຳຕານ ເກືອບວ່າທົ່ວປະເທດເນາະ ແຕ່ວ່າເຮົາກໍຍັງນຳເຂົ້າມາ ເພາະວ່າໂຮງງານທີ່ຜະລິດນ້ຳຕານໃນ ສປປ ລາວ ສ່ວນໃຫຍ່ຜະລິດເພື່ອການສົ່ງອອກເນາະ ແລະ ຕໍ່ມາກໍຄືເຄື່ອງນຸ່ງຫົ່ມກໍນຳເຂົ້າຈາກຕ່າງປະເທດເນາະ ພວກເຄື່ອງແຟຊັນຫຍັງຕ່າງໆ ສ່ວນໃຫຍ່ຈະນຳເຂົ້າຈາກປະເທດໄທ ປະເທດຈີນ ແລ້ວກໍປະເທດຫວຽດນາມເນາະ ຖ້າເປັນແຟຊັນທີ່ເອົາດີໜ້ອຍໜຶ່ງ ແລ້ວກໍມີລາຄາໜ້ອຍໜຶ່ງ ຫຼືວ່າເປັນສິນຄ້າຕາມເທຣນນີ້ ສ່ວນໃຫຍ່ຈະນຳເຂົ້າຈາກປະເທດໄທເນາະ ເພາະວ່າກະແສມາຈາກທາງຝັ່ງໄທຫຼາຍກວ່າເນາະ ເພາະວ່າຄົນລາວເຮົາຕິດຕາມສິນລະປິນດາລາຈາກປະເທດໄທ ສະນັ້ນເຄື່ອງນຸ່ງຫົ່ມທີ່ເປັນແຟຊັນສ່ວນໃຫຍ່ຈະນຳເຂົ້າຈາກປະເທດໄທ ແລະ ຕໍ່ມາກໍຄືລົດໄຖນາເດີນຕາມເນາະ ລົດໄຖນາເດີນຕາມນີ້ກໍນຳເຂົ້າຫຼາຍເນາະ ເພາະວ່າອາຊີບຂອງຄົນລາວເຮົາສ່ວນໃຫຍ່ກໍຄືການເຮັດກະເສດຕະກຳ ຫຼືວ່າເປັນຊາວກະສິກຳ ກະສິກອນນັ້ນເອງເນາະ ສະນັ້ນຈຶ່ງເຮັດໃຫ້ມີຄວາມຕ້ອງການນຳໃຊ້ພວກລົດໄຖນາເດີນຕາມ ແລະກໍລົດໄຖນານັ່ງຂັບເນາະ ຖືວ່າເອົາເຂົ້າມາຫຼາຍ ອັນນີ້ກໍຄືສິນຄ້າທີ່ລາວເຮົານຳເຂົ້າ ສ່ວນໃຫຍ່ສິນຄ້າທີ່ນຳເຂົ້າເນາະ ມາຈາກຫ້າປະເທດຄືກັນ ດຽວເຮົາຈະໃຫ້ເບິ່ງນຳກັນ ອັນດັບທີໜຶ່ງທີ່ເຮົານຳເຂົ້າຫຼາຍທີ່ສຸດກໍຄືປະເທດໄທເນາະ ປະເທດໄທເປັນປະເທດທີ່ລາວນຳເຂົ້າສິນຄ້າຫຼາຍທີ່ສຸດ ແລະ ຕໍ່ມາກໍຄືຈີນເນາະ ຈີນນີ້ກໍເປັນປະເທດທີ່ມີແນວໂນ້ມ ວ່າຄົນລາວຈະຊື້ເຄື່ອງຈາກຈີນໄດ້ຫຼາຍຂຶ້ນ ເພາະວ່າຫຼັງໆມານີ້ການຊັອບປິງອອນລາຍ ຫຼືວ່າອີຄອມເມີສຕ່າງໆເນາະ ຖືວ່າເຂົ້າມາມີບົດບາດໃນ ສປປ ລາວ ຄ່ອນຂ້າງທີ່ຈະຫຼາຍ ແລ້ວກໍຄົນລາວນິຍົມທີ່ຈະໃຊ້ເຄື່ອງຈາກຈີນຫຼາຍຂຶ້ນ ເພາະວ່າມັນຫຼາກຫຼາຍ ແລ້ວກໍມີຕົ້ນທຶນທີ່ຖືກ ໂດຍສະເພາະກຸ່ມພໍ່ຄ້າແມ່ຄ້າອອນລາຍ ສ່ວນໃຫຍ່ຈະນຳເຂົ້າສິນຄ້າຈາກປະເທດຈີນເປັນຫຼັກ ເພາະວ່າມັນຂາຍໄດ້ກຳໄລດີ ແລ້ວກໍສິນຄ້າຫຼາກຫຼາຍ ມີບ່ອນຂາຍສົ່ງລາຄາໂຮງງານເນາະ. ແລະຕໍ່ມາສິນຄ້ານຳເຂົ້າຈາກປະເທດຫວຽດນາມເນາະ ອັນນີ້ກໍມີຫຼາຍຢູ່ຄືກັນ ແຕ່ວ່າກໍບໍ່ຫຼາຍປານໃດເນາະ ກໍເປັນເຄື່ອງໃຊ້ທົ່ວໄປ ແລ້ວກໍຂອງຢູ່ຂອງກິນກໍມີຫຼາຍຢູ່ສຳລັບຫວຽດນາມເນາະ ແຕ່ວ່າບໍ່ສູ້ໄທ. ແລະຕໍ່ມາກໍຄືສິນຄ້າທີ່ນຳເຂົ້າຈາກປະເທດຍີ່ປຸ່ນເນາະ ສ່ວນໃຫຍ່ກໍຈະເປັນພວກລົດລາງພາຫະນະ ໂດຍສະເພາະລົດທີ່ບໍ່ມີການປະກອບໃນປະເທດໄທ ຫຼືວ່າບໍ່ມີການປະກອບໃນເພື່ອນບ້ານຂອງເຮົາ ຕົວຢ່າງຄືລົດພວກປຣາໂດ ຫຼືວ່າແລນຄຣູເຊີຕ່າງໆເນາະ ກໍຄືນຳເຂົ້າຈາກປະເທດຍີ່ປຸ່ນໂດຍກົງ ແລະກໍຍີ່ຫໍ້ອື່ນໆເນາະ ສ່ວນໃຫຍ່ນຳເຂົ້າຈາກປະເທດຍີ່ປຸ່ນ ແລະກໍຕໍ່ມາກໍຄືປະເທດອາເມລິກາເນາະ ທີ່ວ່າເຮົານຳເຂົ້າສິນຄ້າເນາະ. ອັນນີ້ເຮົາເອງກໍບໍ່ຮູ້ຄືກັນວ່ານຳເຂົ້າຈາກອາເມລິການີ້ ເຮົາມີຫຍັງແດ່ທີ່ວ່ານຳເຂົ້າຫຼັກໆຈາກອາເມລິກາເນາະ ອັນນີ້ບໍ່ແນ່ໃຈວ່າເປັນອາວຸດຫຼືບໍ່ເນາະ ເພາະວ່າເຮົາບໍ່ຄ່ອຍເຫັນການຄ້າລາວກັບອາເມລິກາເນາະ ອັນນີ້ມັນໜ້າຈະເປັນຂໍ້ມູນເຊີງເລິກເນາະ. ອັນນີ້ກໍຄືຂໍ້ມູນຄ່າວໆທີ່ເຮົາເອົາມາໃຫ້ທ່ານຜູ້ຊົມໄດ້ຮັບຮູ້ນຳກັນ ເພາະວ່າມັນເປັນສິ່ງທີ່ແປກໃຈໜ້ອຍໜຶ່ງ ເພາະວ່າລາວເກີນດຸນ ປົກກະຕິລາວຈະຂາດດຸນຕະຫຼອດສຳລັບການຄ້າລະຫວ່າງປະເທດຂອງລາວ ແລະ ປະເທດຄູ່ຄ້າເນາະ. ອັນນີ້ກໍຄືພາຍໃນ 2 ເດືອນຕົ້ນປີ 2025 ເນາະ ກໍຄືລາວເຮົາມີກຳໄລຈຳນວນ 254 ລ້ານໂດລາສະຫະລັດ ເຊິ່ງມັນຜິດປົກກະຕິທີ່ລາວເຮົາເກີນດຸນມາ 2 ເດືອນຕິດຕໍ່ກັນເນາະ. ສຳລັບໃນເດືອນ 3 ຍັງບໍ່ທັນໄດ້ອອກເທື່ອເນາະ ກໍເລີຍວ່າຍັງບໍ່ໄດ້ມານຳສະເໜີ. ອັນນີ້ເປັນພຽງຂໍ້ມູນທີ່ເຮົາໄດ້ມາຈາກໜັງສືພິມລາວພັດທະນາເນາະ. ອັນນີ້ກໍຂອບໃຈສຳລັບຂໍ້ມູນ ແລະກໍຝາກໄປຕິດຕາມແຟນເພຈຂອງເພິ່ນແດ່ເນາະ ເພາະວ່າເຮົາກໍມັກເອົາຂໍ້ມູນຈາກເຟສເພິ່ນມານຳສະເໜີ ເພາະວ່າເປັນຂໍ້ມູນທີ່ເຊື່ອຖືໄດ້ເນາະ ເປັນການຄັດກອງມາແລ້ວເນາະ. ຢາກໃຫ້ທຸກຄົນໄດ້ຮັບຂ່າວສານທີ່ມັນຖືກຕ້ອງເນາະ ແລະກະແມ່ນຍຳເນາະ. ອັນນີ້ກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງເນາະ. ແລະກໍຂໍຝາກເນາະ ຂໍອະໄພ ແລະກະສຳລັບທ່ານໃດທີ່ວ່າເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມເນາະ ກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກະມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ດື່ມເຫຼົ້າດື່ມເບຍໜັກໆຢ່າງຕໍ່ເນື່ອງ, ກິນອາຫານດິບເປັນປະຈຳ, ຮູ້ທັງຮູ້ວ່າຈະພາເປັນພະຍາດຕັບ 100% ແຕ່ກໍປ່ຽນພຶດຕິກຳພວກນີ້ບໍ່ໄດ້. ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ, ເພາະການປົກປ້ອງຕັບງ່າຍກວ່າການປິ່ນປົວພະຍາດຕັບຢ່າງແນ່ນອນ. Subscribe for more video.